ບຸນນະມັດສະການພະທາດຫຼວງວຽງຈັນ 2025 ປີນີ້ຈັດຂຶ້ນແບບຍິ່ງໃຫຍ່ ແລະ ຄຶກຄື້ນ ໂດຍການຕິດພັນກັບວຽກງານຂອງການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈັດຂຶ້ນຢ່າງຍິ່ງໃຫຍ່ ເປັນເວລາ 5 ວັນ ນັບແຕ່ວັນທີ 1 ເຖິງວັນທີ 5 ພະຈິກ 2025 ຖືເປັນປາງບຸນໃຫຍ່ຂອງປະຊາຊົນລາວຊາວພຸດທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ ນອນຢູ່ໃນຮີດ 12 ຄອງ 14 ຂອງລາວ, ຖືເປັນການເຕົ້າໂຮມຄວາມສາມັກຄີຮັກແພງອັນເປັນມູນເຊື້ອ ແລະ ທັງເປັນການປົກປັກຮັກສາ, ຊຸກຍູ້ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງ. ບັນຍາກາດລວມຂອງບຸນທາດຫຼວງເນາະ ກໍຄືປີນີ້ກໍຄືປີກາຍ ແຕ່ລະປີກໍແມ່ນມີບັນຍາກາດມ່ວນຊື່ນຟົດຟື້ນ ມີປະຊາຊົນລາວບັນດາເຜົ່າ ຕັ້ງແຕ່ເໜືອຮອດໃຕ້ ມາຮ່ວມສະເຫຼີມສະຫຼອງ ເພື່ອບໍ່ເຮັດໃຫ້ຮີດ 12 ຄອງ 14 ຂອງລາວຫັ້ນເສົ້າໝອງ ແລະ ອັນນີ້ກໍເປັນການປະຕິບັດບູຊົມບູຊາພະທາດຫຼວງ ແລະ ສະເຫຼີມສະຫຼອງກັນທຸກໆປີ ແລະ ຂໍໃຫ້ປະຊາຊົນລາວຫັ້ນຈົ່ງສາມັກຄີ ແລະ ຮັກແພງກັນໄປເລື້ອຍ ໆ. ເປັນຄັ້ງແລກໄດ້ມາທາງບຸນທາດຫຼວງໃນປີນີ້ ກໍຖືວ່າຮູ້ສຶກຕື່ນເຕັ້ນເນາະ ແລ້ວກໍດີໃຈ ຖືວ່າບັນຍາກາດ ຖືວ່າການສັນຈອນເຂົ້າມາ ກໍຖືວ່າມີການຈັດສັນລະບຽບເນາະ ແລ້ວມີການຮ້ານຄ້າຮ້ານຂາຍ ຖືວ່າເປັນລະບຽບຮຽບຮ້ອຍ ແລ້ວກໍເລື່ອງການຮັກສາຄວາມສະອາດ ກໍຖືວ່າຮຽບຮ້ອຍ ແລ້ວກໍທາງເຈົ້າໜ້າທີ່ຮັກສາຄວາມປອດໄພເພິ່ນກໍເຫັນທຸກຈຸດເນາະ ຖືວ່າອຳນວຍຄວາມສະດວກຫຼາຍໆ. ຂໍເຊີນຊວນທັງພີ່ນ້ອງ ບໍ່ວ່າທາງພາກໃຕ້ພາກເໜືອເນາະ ຖືວ່າຊາວລາວ ຫຼືວ່າຊາວຕ່າງປະເທດທົ່ວເນາະ ເຂົ້າມາທ່ຽວຊົມບຸນທາດຫຼວງເຮົາ ເພາະວ່າເພິ່ນຍັງມີວັນທີ 1 ທີ 2 ທີ 3 ທີ 4 ທີ 5 ຖືວ່າເພິ່ນຈັດຍາວຢູ່ປີນີ້ເນາະ ກໍຂໍເຊີນຊວນເຂົ້າມາທ່ຽວຊົມ ຖືວ່າມ່ວນ ແລ້ວກໍໄດ້ບັນຍາກາດ ແລ້ວກໍເນາະ ໄດ້ປະສົບການດີໆເນາະ ໃນບຸນທາດຫຼວງໃນປີນີ້. ເຈົ້າ. ການຈັດງານດັ່ງກ່າວນີ້ເພື່ອເປັນການເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ອີກຢ່າງໜຶ່ງ ເພື່ອເປັນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ ແລະ ຍັງເປັນການຟື້ນຟູເສດຖະກິດ, ຊຸກຍູ້ການທ່ອງທ່ຽວ, ສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ແລະ ສິນຄ້າ SME ທັງເປັນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ໃກ້ຈະມາເຖິງນີ້ ແລະ ເປັນການເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ, ເປັນການສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ ແລະ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າໂອດອບ, ຄອບຄົວຕົວແບບ ແລະ ອື່ນໆ. ວັດທະນະທຳປະເພນີປະເທດລາວເຮົາ ຖືວ່າເປັນມູນຄ່າລ້ຳຄ່າຂອງປະເທດລາວເຮົາ, ໃຫ້ຜູ້ຍິງເຮົາຮັກສາວັດທະນະທຳຮີດຄອງປະເພນີນີ້ໄວ້. ນຸ່ງສິ້ນບ່ຽງແພ ຖືວ່າງາມຫຼາຍ, ຖືວ່າເປັນເອກະລັກຂອງປະເທດລາວເຮົາ, ໂດຍທີ່ຕ່າງຊາດຫຍັງເພິ່ນກໍນຸ່ງກໍງາມຫຼາຍ. ປີນີ້ຖືວ່າຄຶກຄື້ນຫຼາຍເນາະ, ປີກາຍນີ້ບໍ່ປານໃດ. ອາຫານທີ່ເອົາມາຂາຍນີ້ປະເພດໃດເນາະ? ມີປະເພດອົ່ວ ອົ່ວທຸກຊະນິດ. ເລື່ອງລາຄາ ອັນນີ້ລາຄາ ເຮົາຈະຂາຍລາຄາເປັນກັນເອງ, ລາຄາຖືກ, ຊີ້ນໜຶ່ງ 20,000 ກີບ, ທຸກຢ່າງມີ, ມັນຈະມີຫົກຢ່າງຂອງອົ່ວ, ມີອົ່ວສົ້ມ, ອົ່ວຫວານ, ອົ່ວເຄື່ອງ, ໝ່ຳ ແລ້ວກໍຊີ້ນແຫ້ງ, ປີ້ງສົ້ມ, ທຸກຢ່າງເປັນອາຫານລາວເບິດ. ເຊີນຊວນປະຊາຊົນລາວເນາະ, ປີໜຶ່ງມີເທື່ອໜຶ່ງ ບຸນນະມັດສະການພະທາດຫຼວງ, ຂໍເຊີນຊວນມາທ່ຽວງານບຸນ ມ່ວນຫຼາຍ. ພາຍໃນງານບຸນໄດ້ມີກິດຈະກຳຫຼາຍຢ່າງທາງປະເພນີ ນັບແຕ່ວັນທີ 1 ເຖິງວັນທີ 5 ພະຈິກ 2025 ຄື ວັນທີ 1 ພະຈິກ ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງຮູບພາບນະຄອນຫຼວງວຽງຈັນຄົບຮອບ 465 ປີ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ 2025 ເວລາ 16 ໂມງ 30 ມີການຄົບງັນຕາມປະເພນີອັນດີງາມ. ວັນທີ 3 ພະຈິກ 2025 ເວລາ 16 ໂມງ ພິທີສູດປະລິຕະມຸງຄຸນ ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ 2025 ເວລາ 13 ໂມງ ພິທີແຫ່ຜາສາດເຜິ້ງ ແລະ ວັນທີ 5 ພະຈິກ 2025 ເວລາ 7 ໂມງເຊົ້າ ພິທີໃສ່ບາດຖວາຍສັງຄະທານ, ເວລາ 13 ໂມງ ພິທີແຫ່ລູກຄີ ແລະ ການແຂ່ງຂັນກິລາປະເພນີຕີຄີ. ເວລາ 19 ໂມງ ພິທີວຽນທຽນ ແລະ ຈູດບັ້ງໄຟປະເພນີ ເພື່ອສັກກາລະບູຊາພະທາດຫຼວງ. ພ້ອມນັ້ນ ຂໍເຊີນຊວນປວງຊົນລາວ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາຮ່ວມໃນງານບຸນນະມັດສະການພະທາດຫຼວງ ປະຈຳປີ 2025 ຢ່າງເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມ, ຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຈົບງາມເປັນຢ່າງດີ.